ປາໂທ້ ພີ່ນ້ອງເອີຍເນາະ ພໍດີບ່າວແກ້ວຂີ່ລົດກາຍມາ ເຫັນນ້ອງສີຟ້າຍ່າງຕາມທາງຄົນດຽວ ພີ່ນ້ອງເນາະ. ຮະ? ໄປຫາລູກ ໄປຫາພໍ່ ໄປຫາພໍ່. ສະບາຍດີເດີ. ສະບາຍດີເດີ. ເຈົ້າຍ່າງໄປຄົນດຽວເລີຍ. ຖາມອີ່ຫຼີ ເຈົ້າໄປນຳໝູ່ບໍ່ ຫຼືວ່າເຈົ້າຍ່າງຜູ້ດຽວແທ້ ນີ້? ຍ່າງລົງມາເຮົາ. ຮະ? ຍ່າງລົງມາເອງເຮົາ. ລົງມາເອງ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ຫຳ? ກິນລະ. ກິນຢູ່ໃສ? ຢູ່ຖຽງ ຢູ່ເຮືອນພຸ້ນແຫຼະ. ຢູ່ເຮືອນພຸ້ນ? ຢູ່ເຮືອນແມ່ເຖົ້າໃດ໋. ຢູ່ເຮືອນແມ່ເຖົ້າ? ໂດຍ. ນ້ຳອ້ອຍໃດ໋? ຍັງບໍ່ຢາກ. ເອົາກິນນີ້ ອ້າຍໃຫ້ກິນ. ໄປລຸຍຍ່າງເມື່ອຍໆພຸ້ນ ເຫື່ອແຕກເຫື່ອແຕກ. ແມ່ນຄວາມຈິງເດີພີ່ນ້ອງເດີ ເພາະວ່າບ່າວແກ້ວຂີ່ລົດມາແຕ່ດົງເຫັນ ພີ່ນ້ອງເອີຍ ຂີ່ລົດມາແຕ່ດົງເຫັນ ແລ້ວກະເລີຍເຈີນ້ອງຢູ່ທາງ ພີ່ນ້ອງເອີຍ ຢູ່ລິມທາງ ເພາະວ່າລາວຍ່າງມາແຕ່ບ້ານພໍ່ລາວ ແຕ່ວ່າລາວ ປາໂທ້ ພີ່ນ້ອງເອີຍເນາະ ພໍດີບ່າວແກ້ວຂີ່ລົດກາຍມາ ເຫັນນ້ອງສີຟ້າຍ່າງຕາມທາງຄົນດຽວ ພີ່ນ້ອງເອີຍເນາະ. ໂອ້ ມາແຕ່ໃສຫຳ? ຮະ? ຍ່າງລົງໄປຫາພໍ່ເຮົາ. ໄປຫາພໍ່. ສະບາຍດີເດີ. ສະບາຍດີເດີ. ເຈົ້າຍ່າງໄປຄົນດຽວເລີຍ. ແຕ່ກີ້ເຮົາກໍຍ່າງແບບນີ້. ແຕ່ກີ້ເຈົ້າກໍຍ່າງແບບນີ້. ໂດຍ. ຄິດຈັ່ງໃດຍ່າງໄປພຸ້ນ? ເອົ້າ ເຈົ້າວ່າຄັນຍ່າງຮອດເຈົ້າຊິໃຫ້ເຮົາ ເຮົາກໍຍ່າງ. ເຈົ້າຍ່າງແຕ່ມື້ໃດນີ້? ຍ່າງມື້ນີ້. ມາແຕ່ມື້ເຊົ້າພຸ້ນບໍ່? ບໍ່ໄດ້ດົນປານໃດເຮົານະ ຍ່າງແປັບດຽວ. ໂອ້ໂທ້. ນາທີໜຶ່ງເຮົາກໍຮອດແລ້ວພີ່. ອ້າຍລະຄິດແມ່ນວ່າຜູ້ໃດວ່າຍ່າງຜູ້ດຽວຄະເລີຄະເລີຢູ່ແຕ່ພຸ້ນມາ. ຈະມາແຕ່ເຊົ້າບໍ່? ບໍ່ ເຮົາມາແຕ່ຊ່ວຍເຕີບແລ້ວເຮົາມາ. ຄີບ ຄີບ ຄີບ. ເຈົ້າພໍ້ຢູ່ບໍ່ພໍ່ເຈົ້າຫາ? ບໍ່ເຫັນລາວ. ບໍ່ເຫັນລາວ. ເຫັນແຕ່ແມ່ເຖົ້າ. ໂພດໂພ. ເຫັນແຕ່ແມ່ເຖົ້າລົງມາກະ. ເຫັນແຕ່ແມ່ເຖົ້າ. ໂດຍ. ເຈົ້າໄປຮອດເຮືອນເຂົາເລີຍບໍ່? ໂດຍ. ຮອດເຮືອນບ້ານໃດ? ບ້ານເດ້ ພັງໂຮນເດ້. ບ້ານພັງໂຮ. ຈະຍິກ ຈະຍິກບໍ່ລົດ ມັນກໍເບິດແລ້ວ. ບໍ່ ຖາມອີ່ຫຼີ ເຈົ້າໄປນຳໝູ່ບໍ່ ຫຼືວ່າເຈົ້າຍ່າງຜູ້ດຽວແທ້ນີ້? ຍ່າງລົງມາເຮົາ. ຮະ? ຍ່າງລົງມາເອງເຮົາ. ລົງມາເອງ. ໂດຍ. ຈ້າງລົດບໍ່? ບໍ່ ຍ່າງລົງມາ. ຍ່າງລົງມາ. ໂດຍ. ຕື່ນເຊົ້າມາແລ້ວກໍໄປ? ບໍ່ໄດ້ ເຮົາກໍຫຼິ້ນໂທລະສັບດົນເຕີບ ເຮົາຫຼິ້ນໂທລະສັບຊ່ວຍເຕີບ. ໂອ້ ແຕ່ບໍ່ໄດ້ຮູ້ວ່າອີ່ໂນ່ອີ່ເນ່ບາດນີ້ເນາະ ມີແຕ່ຍ່າງໄປຕາມທາງໄປເລີຍ. ໂອ້ຍ ຄົນລະນຶກກັບເຈົ້າເດ້ ຫຳເດ້. ຢາກຍ່າງລົງມາເດ້. ກິນເຂົ້າກິນນ້ຳແລ້ວບໍ່ຫຳ? ກິນລະ. ກິນຢູ່ໃສ? ຢູ່ຖຽງ ຢູ່ເຮືອນພຸ້ນແຫຼະ. ຢູ່ເຮືອນພຸ້ນ? ຢູ່ເຮືອນແມ່ເຖົ້າໃດ໋. ຢູ່ເຮືອນແມ່ເຖົ້າ? ໂດຍ. ເອີ ແມ່ນ. ເອົາ ເອົາ ເອົາ. ຍັງບໍ່ຢາກ. ນ້ຳອ້ອຍໃດ໋? ຍັງບໍ່ຢາກ. ເອົາກິນນີ້ ອ້າຍໃຫ້ກິນ. ໄປລຸຍຍ່າງເມື່ອຍໆພຸ້ນ ເຫື່ອແຕກເຫື່ອແຕນ. ແຕກແທ້. ໂອ້ ຍ່າງບໍ່ໄດ້ໄກປານໃດຊ້ຳ. ໄຄລະບໍ່ໄກນີ້ຮະ. ປ້າ ຕະກີ້ເຮົາຍ່າງຕະຫຼອດເດ້. ອັນນີ້ເຈົ້າວ່າບ້ານຫຍັງນີ້? ບ້ານນີ້ ບໍ່. ອັນນີ້ຍັງຢູ່ ຢູ່ບ້ານຫຍັງ? ເບິ່ງເດີ ຫຼັງຈາກແຕ່ແວ່ບ້ານພັງໂຮກໍປະມານຫຼັກໜຶ່ງນີ້ແຫຼະ. ຫຼັກໜຶ່ງ. ຍັງຢູ່ແຖວວັດມະຫາໂຊກແມ່ນບໍ່? ໂດຍ. ແຖວວັດມະຫາໂຊກ. ໂອ້ ຍັງບັກໄກໆນີ້ນະ. ຄິດຈັ່ງໃດເຈົ້າຈຶ່ງຍ່າງໄປເວົ້າແບບນີ້ວະ? ຕະກີ້ແມ່ເຮົາ ເຮົາຍ່າງລົງມາຕະຫຼອດຕະກີ້ນະ. ໂດຍ. ຕະກີ້ຍ່າງລົງ. ໂດຍ. ແຕ່ເຮົາກໍຢາກລອງເບິ່ງ. ໂອ້ ຂ້ອຍລະສະຫຼຸດໃຈຢູ່. ເຮົາກໍລອງເບິ່ງຈັກເທື່ອໜຶ່ງ ເຮົາກໍບໍ່ໄດ້ຍ່າງໄກແຕ່ດົນເຕີບເດ້. ແຕ່ໄປລະບໍ່ເຫັນພໍ່. ຮະ? ເຫັນແຕ່ແມ່ເຖົ້າ. ໂດຍ. ໂອ້. ເອົ້າ ຢາກຍ່າງລົງໄປຫາລາວເດ້. ຈຶ່ງຍ່າງລົງໄປຫາ. ໂດຍ. ແລ້ວຊິເຮັດຈັ່ງໃດບາດນີ້? ຮະ? ຊິເມືອເຮືອນເລີຍບໍ່? ເຮົາກໍຊິເມືອແລ້ວ ບໍ່ເຫັນລາວ. ບໍ່ເຫັນລາວ. ໂດຍ. ເຫັນແຕ່ແມ່ເຖົ້າ. ໂດຍ. ເຈົ້າຊິໄປຫາລາວບໍ່? ໄປຫາໃຜ? ໄປຫາແມ່ເຖົ້າ. ໄປບໍ່? ເຈົ້າຢູ່ນຳລາວດົນເຕີບຢູ່ບໍ່? ດົນຢູ່. ດົນແລ້ວເຮົາກໍຍ່າງຂຶ້ນມາ. ດົນແລ້ວຍ່າງຂຶ້ນມາ. ໂດຍ. ຫຳເອີຍ. ແລ້ວແມ່ເຮົາວ່າພໍ່ເຖົ້າລາວ ພໍ່ເຮົາລາວວ່າມາເຮັດວຽກແຫຼະ ເຮົາມາຕອນ ແລ້ວເຮົາມາ ເຮົາບໍ່ເຫັນລາວ ແລ້ວເຮົາກໍຍ່າງອອກນາ ອອກນາແມ່ເຖົ້າ ແລ້ວກໍເຫັນແມ່ເຖົ້າເຂົ້າມາ ເຮົາກໍຍ່າງເຂົ້າມາ ແລ້ວກໍໄປຫາແມ່ເຖົ້າ ແລ້ວພໍ່ເຮົາໄປເຮັດວຽກ. ໄປເຮັດຢູ່ໃສວຽກ? ນີ້ບ່ອນໂຮງສີ ແຕ່ເຮົາມາບໍ່ເຫັນລາວ ເຮົາກໍງົງຄືກັນຢູ່ຕອນນີ້. ໂອ້ຍ. ແມ່ນຫຍັງ? ກິນໄໝຫຳ? ບໍ່. ເຈົ້າຍ່າງເມື່ອຍນະ. ໂອ້ ເຈົ້າເດ້ ໃສ່ຕົນສາດອີ່ຫຼີ. ພໍ່ຊ່າງວ່າ ເອົາ ອ້າຍກໍກິນນີ້ນະ. ພໍ່ຊ່າງ ອ້າຍຊື້ນະ ອ້າຍຊື້ເພື່ອນະ ຄົນລະຈອກ ເພາະວ່າຄິດວ່າເຈົ້າຢູ່ເຮືອນຊະດອກ ແຕ່ວ່າກະບັງເອີນເຈົ້າກໍໄປຫາພໍ່ ບາດນີ້ກັບມາແລ້ວກໍເຈີຢູ່ທາງອີກບາດນີ້. ອ້າວ ເຈົ້າວ່າເຈົ້າຊິມາພຸ້ນ. ອ້າວ ອ້າຍກໍຊິຂຶ້ນໄປ ຄັນອ້າຍບໍ່ຈອດຢູ່ນີ້ ຄິດວ່າຊິເປັນຄົນອື່ນຫັ້ນນະ. ອ້າວ ເຮົາຢາກເມືອ ເຮົາວ່າ ທີ່ຈິງເຈົ້າກໍເຄີຍນຸ່ງຊຸດເສື້ອແດງ ອັນນີ້ມາປ່ຽນເປັນເສື້ອເຫຼືອງ. ເຮົາຊື້ ອ້າຍບີຊື້ໃຫ້ໃໝ່. ອ້າຍບີຊື້ໃຫ້ໃໝ່. ໂດຍ. ແຕ່ຍ່າງເຂົ້າມາພຸ້ນ ວ່າເປັນດີ ເມືອບໍ່? ແຕ່ນີ້ໄປຫາ ເຮືອນເຮົາ ເຮືອນເຈົ້າກໍປະມານຢູ່ ເທົ່າໃດ? 8 ຫຼັກພຸ້ນແຫຼະ. ມັນບໍ່ຮອດ. ບ້າ ບໍ່ຮອດ. 8 ຫຼັກຕິ ຕະກີ້ມັນຍ່າງ ເອົາ ກໍ 8 ຫຼັກຕິ. ແຕ່ເຮືອນເຈົ້າຫາບ້ານພັງໂຮ ອັນນ່າ ແວ່ບ້ານພັງໂຮນີ້ກະ 12 ຫຼັກ. ເຈົ້າຍ່າງມາພີ້ນີ້ເດ້ ກະ 3 ຫຼັກນີ້ ຜ່ານມານີ້ ເຈົ້າຜ່ານມານີ້ 4 ຫຼັກພຸ້ນເລີຍ. ເປັນ 4 ຫຼັກແຫຼະ. ພໍດີເຈົ້າຍ່າງເມືອໄປພຸ້ນອີກ. ມາຍ່າງບໍ່ຮອດຊົ່ວໂມງດອກ 10 ນາທີ. ຄິດຈັ່ງໃດ ຄິດວ່າຢາກໄປ ຫຼືໄປຫາພໍ່? ເອົ້າ ຢາກລົງມາ. ຢາກລົງມາ. ໂດຍ ອ້າຍບອກແລ້ວເດ້ ຄັນຢາກໄປລະໂທບອກ. ເຮົາບໍ່ມີ ຊິພາໄປ. ຊິຊາກເພບໍ່? ໂດຍ. ຄືບໍ່ບອກອ້າຍບີຊື້ມາໃຫ້? ໃຊ່ວ່າເງິນນຳອ້າຍບີຍັງຢູ່. ຮະ? ໂທບອກແຫຼະ ອ້າຍພັດໄຊ ອ້າຍບີ. ແບັດເຮົາ 0 ເປີເຊັນເລີຍ. ອ້າຍໂທກີ້ນີ້ສີ່ຫ້າສາຍບໍ່ຮັບ. ແບັດເຮົາສູນເລີຍ. ໂອ້ຍ ຫຳເອີຍ ຂ້ອຍລະເມື່ອຍໃຈ. ສູນແຕ່ມື້ເຊົ້ານີ້ພຸ້ນແບັດເຮົານະ. ແຕ່ວ່າອ້າຍຈື່ອື່ນ ພໍດີອ້າຍຈື່ຊົງເຈົ້າຫັ້ນ ເພາະວ່າຊົງລາກດິນນີ້ອ້າຍຈື່ເວລາຍ່າງ ອີ່ຫຼີ. ລາກຕົ້ມ ອ້າວ ລາກຕົ້ມ. ອ້າຍຈື່ເທົ່າຊົງເຈົ້ານີ້ນະ ແລ້ວກະກັບເສື້ອແອວນີ້. ເສື້ອຫຍັງ? ເສື້ອແອວລາກໄຊນະ. ເຮີ້ຍ ຍ່າງມາເທເລເທເລຢູ່. ໂອ້ ອ້າຍລະ ຫຼິ້ນໂທລະສັບໄປນຳ ເຈົ້າບໍ່ເຫັນເຮົາດອກ. ບໍ່. ອ້າຍຄິດວ່າເດັກນ້ອຍຜູ້ໃດເດ້ ຄືວ່າຍ່າງຫັ້ນນະ. ປາໂທ້ ພີ່ນ້ອງເອີຍ. ມັນໃກ້ໆແຫຼະ ເຮົາຄິດ. ໃກ້ເລີຍ ໃກ້ ແຕ່ນີ້ໄປພຸ້ນມັນໃກ້. ບໍ່ ອ້າຍຢາກຖາມ ອ້າຍຢາກຖາມຄວາມຈິງ ຄວາມຈິງ ໃຫ້ນ້ອງຕອບດີໆ ເພາະວ່າບໍ່ໃຫ້ຕົວະ. ເພາະວ່າເຊົ້ານີ້ເຈົ້າໄປນະ ເຈົ້າຈ້າງລົດໂດຍສານໄປບໍ່? ບໍ່ ເຮົາຍ່າງລົງມາ. ຍ່າງລົງມາ. ໂດຍ ເຮົາບໍ່ມີເງິນ. ເຮົາບໍ່ມີເງິນ. ເຮົາເວົ້າແທ້. ບໍ່ມີເງິນ. ໂດຍ ບໍ່ມີເງິນຈ້າງລົດລົງມາດອກ ເຮົາກໍເລີຍໄດ້ຍ່າງລົງມາ. ແຕ່ຈຸດປະສົງເຈົ້າ ເຈົ້າໄປຫາພໍ່ເຈົ້ານີ້ ເຈົ້າຢາກໄດ້ອີ່ຫຍັງນຳພໍ່? ບໍ່ໄດ້ຢາກໄດ້ຫຍັງ ລົງມາຫາລາວຊື່ໆ. ໂອ້ ບໍ່ໄດ້ຢາກໄດ້ຫຍັງ ລົງໄປ ໂດຍ ໄປຫາລາວຊື່ໆ. ໂດຍ. ຄິດຮອດ. ໂດຍ ກໍເລີຍຍ່າງລົງໄປ. ແລ້ວກໍເລີຍຍ່າງລົງໄປ. ໂດຍ. ປາໂທ້ ຫຳເອີຍ ຂ້ອຍລະ ໂອ້ ຄັນບໍ່ເຈີກໍຈັກເປັນແນວໃດ ພີ່ນ້ອງເອີຍເນາະ. ເພື່ອນ້ອງລາວຍ່າງເມືອກໍຄືຊິແມ່ນ ບໍ່ໄດ້ຈັບເຮົາວ່າມື້ໜ້າຊວນຍັງຊິຍ່າງລົງມາຢູ່ ຄັນບໍ່ມີລົດ. ກັບໃຜ? ກັບສອງຄົນທີ່ເຮົາລົງມາ. ກັບນ້ອງບຸນທະວີນະ? ໂດຍ ນີ້ຖ້າແມ່ຝາກເງິນມາຈຶ່ງລົງໄປ. ຈັ່ງລົງອີກ. ແມ່ເຈົ້າຝາກເງິນມາ? ໂດຍ ນີ້ວັນທີ 7. ວັນທີ 7. ໂດຍ ຈຶ່ງຊິໄດ້ສາກໂທລະສັບເຮົາ. ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ອັນນີ້ແມ່ນຄວາມຈິງເດີພີ່ນ້ອງເດີ ເພາະວ່າບ່າວແກ້ວຂີ່ລົດມາແຕ່ດົງເຫັນ ພີ່ນ້ອງເອີຍ ຂີ່ລົດມາແຕ່ດົງເຫັນ ແລ້ວກະເລີຍເຈີນ້ອງຢູ່ທາງ ພີ່ນ້ອງເອີຍ ຢູ່ລິມທາງ ເພາະວ່າລາວຍ່າງມາແຕ່ບ້ານພໍ່ລາວ ແຕ່ວ່າລາວ ນ້ອງສີຟ້າລົງໄປຫາພໍ່ ລົງໄປຫາພໍ່ ຫຼັງຈາກລົງໄປຫາພໍ່ແລ້ວ ບໍ່ເຫັນພໍ່ ເຫັນແຕ່ແມ່ເຖົ້າ ແລ້ວກະນ້ອງເພິ່ນກະກິນເຂົ້າກິນນ້ຳກັບແມ່ເຖົ້າ ແລ້ວກະເລີຍກິນເຂົ້າແລ້ວລະ ນ້ອງກະເລີຍຍ່າງມາ ຍ່າງມາ ພໍດີບ່າວແກ້ວຂີ່ລົດມາແຕ່ພຸ້ນ ແລ້ວກະເລີຍເຫັນ ຈື່ກັບຊົງລາວ ຊົງລາວລາກດິນຫາ ບ່າວແກ້ວຈື່ໂຕນີ້ພີ່ນ້ອງເອີຍເນາະ ກັບໃສ່ແອວລາກໄສພີ່ນ້ອງເອີຍ ໄດ້ຈື່ວ່າສອງຢ່າງພີ່ນ້ອງເອີຍເນາະ. ພໍດີບ່າວແກ້ວກະເລີຍຈອດລົດວ່າຊິລົງເບິ່ງວ່າແມ່ນນ້ອງສາຍຟ້າແທ້ບໍ່ ກະລົງມາກະແມ່ນແທ້ພີ່ນ້ອງເອີຍ. ໂອ້ຍເນາະ ເຮົາຢາກຍ່າງ ນ້ອງເພິ່ນກະໄດ້ ເຮົາໄດ້ຍ່າງ ເຮົາກະບໍ່ເຄີຍຍ່າງໃກ້ຂະໜາດນີ້. ເຈົ້າກໍບໍ່ເຄີຍຍ່າງໄກຂະໜາດນີ້. ເຮົາບໍ່ໄດ້ຍ່າງໃກ້ດົນເຕີບແລ້ວ 2 ປີເຮົາບໍ່ໄດ້ຍ່າງ ແນ່ ມາພີ້ດູ. ໂທ້ ເຮີ້ຍ ບໍ່ໄດ້ຍ່າງໄກ ໃສ່ວ່າບໍ່ໄກ ໃສ່ວ່າເຄີຍຍ່າງ ເຄີຍຍ່າງແຕ່ກີ້ ມັນ ເຄີຍຍ່າງແຕ່ກີ້ ມັນກໍບໍ່ໄກປານໃດເຮົາ. ອໍ ເຈົ້າກະ ມັນກໍໃກ້ໆນະ. ເຮັດຈັ່ງໃດບາດນີ້ ໃຫ້ອ້າຍເມືອສົ່ງບໍ່ ຫຼືຍ່າງເມືອເອງ? ມັນຍ່າງບໍ່ຮອດ 10 ນາທີ. ບໍ່ຮອດ 10 ນາທີ. ຢ່າຂີ້ໂມ້ນາ ຂີ່ລົດກະຊິເຂົ້າ 20 ນາທີພຸ້ນ ເພື່ອຊິຮອດເຮືອນເຈົ້າ. 10 ນາທີເອງໃດ ເຮົາແລ່ນເອົາ. ໂອ້ຍ ເຈົ້າຊິແລ່ນບໍ່ດີເດ້ ເຈົ້າຊິນັອກແຖວທາງ. ບໍ່ນັອກ. ນ້ຳກິນກໍບໍ່ມີ. ໂອ້ຍ ພີ່ນ້ອງເອີຍ ຕາກະບາບກະ ບໍ່ 10 ນາທີໜຶ່ງ ເຮົາຍ່າງອອກມາ 10 ນາທີ. ບາດນີ້ກິນນະແມ່ ອ້ອຍນະ. ໂອ້ຍ ກິນແລ້ວເດ້. ອ້ອຍນະ ກິນນະແມ່. ກິນແລ້ວ. ເອົາ ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ ແລ້ວແກ້ວຊິເປີດເຄື່ອງຂອງເຮົາ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍເລີຍມາເຈີບັງເອີນກັບນ້ອງ ນ້ອງເພິ່ນຍ່າງມາ ແລ້ວກໍເລີຍວ່າບ່າວແກ້ວຊິເມືອສົ່ງ ຊິເມືອສົ່ງຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກໍບ່າວແກ້ວຄຸຍກັບນ້ອງເພິ່ນກ່ອນເນາະ ບໍ່ໄດ້ ພີ່ນ້ອງເອີຍເນາະ ລູກເລັກລູກນ້ອຍກ່ອນ ພີ່ນ້ອງເອີຍເນາະ ເພາະວ່າ ໄລ່ສັດໝົດເລີຍ ນ້ອງເພິ່ນກໍໄດ້. ເມື່ອຍບໍ່ຫຳ? ບໍ່ເມື່ອຍ. ບໍ່ເມື່ອຍ. ບໍ່ເມື່ອຍເລີຍ. ນ້ຳຄືບໍ່ຖືມາຊະ? ບໍ່ໄດ້ຢາກຖື. ບໍ່ໄດ້ຢາກກິນນ້ຳ. ບໍ່ຢາກກິນນ້ຳ. ຖື ບໍ່ໄດ້ຖືສູ ບໍ່ໄດ້ຖືສູມາດອກ. ມັນກໍບໍ່ໄດ້ໄກປານໃດນະ. ໄປ ພີ່ນ້ອງເອີຍ ພໍດີບ່າວແກ້ວຊິເມືອສົ່ງນ້ອງເພິ່ນ ແລ້ວກໍຊິຄຸຍອີກເລັກໆນ້ອຍໆເນາະ. ຊິເຂົ້າ ອັນນີ້ມັນສ່ຽວໂພດ. ໃສ່ອັນນະ ກະແຈລົດ. ອ້າວ ໄປພີ່ນ້ອງເອີຍ ຄຸຍກັບນ້ອງກ່ອນ. ໂອ້ ໂທ້ ຍັງສົ່ງຄືເປື້ອນເບິດເລີຍຫຳ. ເປື້ອນລະ. ນັ່ງລົງ. ລາກຂີ້ຕົມມາ. ລາກຂີ້ຕົມ. ສົ່ງລາກຕົມ. ຕອນນີ້ກະເວລາຢູ່ບ່າຍໂມງກວ່າໆ. ບ່າຍໂມງຕິ? ໂອ້ ບ່າຍໂມງແລ້ວ. ແທ້? ອ້າວ ກະແທ້ແຫຼະ. ຄືຮອດບ່າຍໂມງ. ໃຜຊິຕົວະເຈົ້າ? ໂມງໜຶ່ງແລ້ວບໍ່ຮອດ. ບໍ່ ອ້າຍຖາມເຈົ້າກິນແລ້ວບໍ່ເຂົ້ານະ? ກິນແລ້ວ. ຄັນບໍ່ກິນລະອ້າຍຊິພາໄປກິນ. ບໍ່ ເຮົາກິນແຫຼະ. ດຽວ ນັ່ງລົງ ນັ່ງລົງດີໆ. ອຸ້ຍ ໂອ້ ນັ່ງຂັດສະໝາດນະ. ໂອເຄ ເນາະ ຄົນນີ້ ອີສັງຄືໄປຍ່າງ ພີ່ນ້ອງເອີຍ. ເປັນໃດຍ່າງນະ? ມັນບໍ່ໄດ້ເປັນຫຍັງເຂົາ. ເມື່ອຍບໍ່? ສະບາຍ ຈິບໆ ຈິບໆ. ໂອ້ຍເນາະ. ຂົນມັນຈິບໆຢູ່ແລ້ວ. ຂົນມັນຈິບໆ. ໂທ້ ມັນບໍ່ໄດ້ຍາກ ຄັນຍ່າງໃກ້ໆນະ. ບໍ່ໄດ້ຍາກ. ບໍ່ເມື່ອຍອີກ? ບໍ່ເມື່ອຍ. ພິລຶກແທ້ເຈົ້າ. ຄັນເຮົາຫຼິ້ນໂທລະສັບໄປນຳ ພໍດີຮອດ 5 ໂມງແລງເລີຍ. 5 ໂມງແລງພຸ້ນ. ກຳລັງຍ່າງຫຼິ້ນໂທລະສັບໄປນຳນະ. ຈົນຈ່ອຍເນາະ. ຈ່ອຍຕິ? ຈ່ອຍແລ້ວເຈົ້າບໍ່ກິນເຂົ້າ. ຕາດົນແຫຼະຫັ້ນຈ່ອຍກັນ. ຕາດົນ. ຍ້ອນບໍ່ກິນເຂົ້ານີ້ບໍ່? ແຕ່ມັນຢາກຈ່ອຍເອງມັນ. ເຈົ້າໄປແລ້ວບໍ່ໄດ້ພໍ້ຕິພໍ່ເຈົ້າ? ຍັງແຕ່ແມ່ເຖົ້າ. ໂດຍ. ໄປບໍ່ໄປຫາແມ່? ໄປບໍ່ເຈົ້າ? ວ່າຂ້ອຍຊິຖາມເຈົ້າ ຊິໄປບໍ່ໄປຫາແມ່ເຖົ້າເຈົ້າ? ເຮົາໄປແລ້ວເຮົາ. ໄປກໍໄປອີກເອີຍ ຂ້ອຍບໍ່ຮູ້. ໄປກໍໄປກໍໄປ. ໄປກໍໄປ. ລາວຢູ່ເຮືອນບໍ່? ຢູ່ ເຫັນລາວຢູ່. ລາວຢູ່ຈັກຄົນ? ສີ່ຄົນ. ສີ່ຄົນ. ໂດຍ. ແມ່ນບໍ່ໄປຫາແມ່ເຖົ້ານີ້ນະ? ແມ່ນ. ຄັນໄປຈັກໜ້ອຍນະ ຂ້ອຍສອບຖາມບໍ່ແມ່ນເຮັດຈັ່ງໃດ? ລົງບໍ່? ລົງເງິນບໍ່? ບໍ່ນະ ບໍ່ຢາກລົງເງິນນະ ເລື່ອງຖາມນີ້ນະ ແມ່ນຄວາມຈິງບໍ່ ເຈົ້າໄປຫາພໍ່ເຈົ້າ ໂດຍ ກັບແມ່ເຖົ້ານະ? ໂດຍ. ລົງໄປແລ້ວເຮົາບໍ່ເຫັນແມ່ເຖົ້າ ເຮົາລົງໄປເຮົາບໍ່ເຫັນພໍ່ ແລ້ວເຮົາກໍຍ່າງອອກນາບັດນີ້ກໍ ຍ່າງອອກນາແລ້ວເຫັນ ເຫັນແຕ່ພໍ່ເຖົ້າ ແມ່ນະ ພໍ່ເຖົ້າລາວກໍເຂົ້າມາບ້ານ ເຮົາກໍຍ່າງເຂົ້າມາ. ເຂົ້າມານຳພໍ່ເຖົ້າເລີຍ? ພໍ່ເຖົ້າລາວຂີ່ລົດຈັກເຂົ້າມາ ແລ້ວເຮົາເຫັນລາວຢູ່ຫົນທາງ ແລ້ວເຮົາກໍຍ່າງເຂົ້າມາ. ເຈົ້າຍ່າງເຂົ້າມາ? ໂດຍ. ເຈົ້າກິນເຂົ້ານຳເພິ່ນລະບໍ່? ໂດຍ. ພີ່ນ້ອງເອີຍ ຄືແດດທົ່ວ ແດດບໍ່? ປາວິກະເຕີມືເຮົາ ເຮົາຕັດຕົ້ນນີ້ ເອົາຖົງຢາງອອກ ມັນຈຶ່ງຈັບງ່າຍ. ສ່ຳນີ້ນະຈຸ່ມແດດ ບັດຍ່າງເດ້ ບໍ່ແດດ ຍ່າງບໍ່ແດດ. ເຈົ້າ ບອກຄິດຈັ່ງໃດມື້ນີ້ ເຈົ້າຄິດຢາກໄປຫາພໍ່ເຈົ້າ? ຢາກຍ່າງລົງມາ. ຢາກຍ່າງ. ຈິດໃຈນະຢາກພາໄປບໍ່? ຄືບໍ່ໂທຫາອ້າຍ ຄັນຢາກໄປກະ? ແບັດເຮົາເບິດເດ້ ແບັດເຮົາເບິດແຕ່ມື້ຄືນນີ້. ກິນ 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 ຊື້ມາໃຫ້ແລ້ວຄົນລະປ່ອງ ພໍດີບ່າວແກ້ວນະ ແວ່ຊື້ນ້ຳອ້ອຍພີ່ນ້ອງເນາະ ນ້ຳອ້ອຍ ແລ້ວກະຊື້ຄົນລະຈອກກັບນ້ອງເພິ່ນ ແລ້ວກະຄິດວ່າຊິຂຶ້ນໄປ ແລ້ວກະຊິພານ້ອງກິນຫັ້ນແຫຼະພີ່ນ້ອງເອີຍ ຕາມເຄີຍ ແຕ່ວ່າບັງເອີນວ່າເຈີນ້ອງກຳລັງຍ່າງມາທີ່ພຸ້ນ ແລ້ວກະເລີຍເຈີຢູ່ແຄມທາງຊັ້ນ ແດດເພີໆແບບນີ້ເນາະພີ່ນ້ອງເອີຍ ແດດຂະໜາດເລີຍ ຄວາມແດດນະ ແດດ ລາວພັດຍ່າງມາຜູ້ດຽວຊ້ຳ ງອບແງບແງບ ເຈົ້າບໍ່ຢ້ານຈັກດີ້ບໍ່ ເຈົ້າຍ່າງຜູ້ດຽວນະ? ໂອ້ ຂ້ອຍຍອມໃຈເຈົ້າເລີຍ. ນີ້ຄ່ະ. ຊິຢ້ານຫຍັງ ຄັນຍ່າງຈັ່ງຊີ້ ບໍ່ແກ້ວ. ຫື? ເຮົາເຫັນຢ້ານຫຍັງ? ບໍ່ຢ້ານ ແຕ່ວ່າກໍມັນແດດນີ້ແຫຼະ. ຢູ່ເຮືອນນະ ມີໃຜແດ່ຢູ່? ບຸນທະວີເພິ່ນກໍມົວແຕ່ຫຼິ້ນໂທລະສັບ. ເຮົາກໍເລີຍຍ່າງລົງມາ. ບໍ່ ເຮືອນແມ່ເຖົ້ານະ ໃຜແດ່ຢູ່? ຢູ່ເຮືອນແມ່ເຖົ້ານະ ສີ່ຄົນ ແລ້ວກໍພໍ່ເຖົ້າ ແລ້ວກໍອ້າຍນາ. ຮະ? ອ້າຍນານຳຢູ່ສີ່ຄົນລາວ. ອ້າຍນາ. ໂດຍ. ພໍ່ເຖົ້າ ແມ່ເຖົ້າ ອ້າຍນາ ສີ່. ບໍ່ ເຮົາກໍບໍ່ຮູ້ຈັກໃຜຢູ່ສີ່ຄົນ ເຫັນຄົນໜຶ່ງ ແຕ່ເຮົາບໍ່ຮູ້ຊື່ລາວ. ປະ ເຈົ້າກໍໄດ້ເນາະ. ຖ້າມັນແດດແຮງ ຜົມເຮົາຊິບໍ່ໄໝ້ເລີຍບໍ່? ຜົມເຮົາຍັງບໍ່ເຫັນໄໝ້. ເມືອເນາະ. ໄປ ເມືອກໍເມືອ ເຮົາບໍ່ຍາກເຮົາ. ເມືອບ້ານເນາະ. ບໍ່ໄປ ບໍ່ໄປຫານະ. ຍ່າງແບບນີ້ ເດີ ມື້ໜ້າມື້ໃນບໍ່ຕ້ອງຍ່າງເດີ ຫຳເດີ. ເປັນຫຍັງ? ບໍ່ເປັນຫຍັງ ເປັນຫ່ວງ ຈັກໜ້ອຍເຈົ້າຍ່າງໄປແດດແບບນີ້ ເຈົ້າເປັນລົມເປັນວຽນເດ້ຊະ ນ້ຳກໍບໍ່ໄດ້ຖືໄປ ໃຜຊິເຫັນເຈົ້າ. ອັນນີ້ກໍບັງເອີນຊື່ ອ້າຍມາເຫັນຊື່ໄດ້ນີ້ໄດ ເພື່ອເຈົ້າຍ່າງແຕ່ນີ້ໄປພຸ້ນກໍບໍ່ແມ່ນງ່າຍເດ້ນີ້. ງ່າຍສຸດນັ້ນນະ. ຄວາມເປັນຫ່ວງເປັນໃຍ ກໍແລ້ວແຕ່ມື້ໜ້າມື້ໃນເຈົ້າບໍ່ຟັງຄວາມ ແລ້ວກໍເຈົ້າຢາກຍ່າງກໍຍ່າງໄປ ເຊໂນກໍໄປ. ງ່າຍສຸດ. ແນມເຈົ້າມີແຮງຍ່າງ. ມີແລ້ວ. ຄັນເຈົ້າບໍ່ຟັງຄວາມອ້າຍເວົ້າແລ້ວກໍຢ່າ ແມ່ນບໍ່? ໄປເມືອແດດລະ. ເຮົານັ້ນຈະຊິໂດນແລ້ວ. ເອົາ ພໍ່ແມ່ພີ່ນ້ອງເນາະ ມີແຕ່ບ່າວແກ້ວຊິມາສົ່ງນ້ອງເພິ່ນ ບ່າວແກ້ວຊິບໍ່ຫຼົບໄປຫາພໍ່ກັບແມ່ເຖົ້າເພິ່ນ ພີ່ນ້ອງເອີຍເນາະ ເພາະວ່ານີ້ກະມັນສວຍແຫຼະ ເວລາກໍໄດ້ປະມານບ່າຍໂມງກວ່າ 2 ໂມງແລ້ວ ບ່າວແກ້ວກໍພ້າວແດ່ ເພາະວ່າບ່າວແກ້ວຂຶ້ນໄປນີ້ກະມີໜຶ່ງຈຸດປະສົງວ່າຊິຂຶ້ນໄປຫານ້ອງ ມີແນວຊິພານ້ອງເຮັດຫັ້ນນະ ພີ່ນ້ອງເອີຍເນາະ. ພໍດີບັງເອີນເຈີນ້ອງຢູ່ທາງນີ້ ກໍເລີຍເອົານ້ອງເມືອຊະ ກໍອີ່ຕົນເພິ່ນຢູ່ ແລ້ວກໍມີແຕ່ບ່າວແກ້ວຊິບໍ່ໄປສົ່ງ ມີແຕ່ມື້ອື່ນນີ້ບ່າວແກ້ວຊິໄປຮັບແຕ່ເຊົ້າ ແລ້ວກໍໄປຫາພໍ່ເພິ່ນ ໃຫ້ພໍ່ກັບແມ່ເຖົ້າເພິ່ນ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກໍອຳລາກ່ອນເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ. ໂດຍ ບາຍບາຍ. ສະບາຍດີເດີ.